ສຸກສະບາຍດີຍາມເຊົ້າທຸກຄົນກັນແລ້ວກັນເດີ ຕາມຕົວຢູ່ແຕ່ເຊົ້າແຕ່ວັງວຽງເນາະ. ຫຼັງຈາກມື້ຄືນນີ້ກໍຜ່ານຜ່າອຸປະສັກຫຼາກຫຼາຍ ກວ່າຊິມາຮອດໂຮງແຮມ ເຮົາກໍຖືວ່າທຳອິດກໍໂທລະສັບເຫ່ຍເນາະ ເຫ່ຍແລ້ວກໍຫາເຫັນ ຫາເຫັນແລ້ວກໍອອກມາລັກເມືອເນາະ ລັກເມືອຈາກລຸ້ນອ້າຍເນາະ ແລ້ວກໍມາເຈີລຸ້ນອ້າຍອີກເທື່ອໜຶ່ງເນາະ ເຈີອ້າຍຕາມ ອ້າຍຕາມວ່າດຽວອ້າຍເມືອສົ່ງ ອອກມາປຶບລົດຕິດ ຕິດໂພດ ກໍເລີຍຂໍວ່າໃຫ້ບັກແບັງໄປຮັບຕົວລາວ ເກງໃຈ ແທ້ໆພາກັນຍ່າງເນາະ ວ່າຊິຍ່າງມາຮອດໂຮງແຮມ ໂອ້ ແຕ່ວ່າບໍ່ໄຫວເນາະ ກໍເລີຍເຫັນລົດສອງແຖວຂີ່ກາຍ ອ້າຍໆ ໄປສົ່ງໃຫ້ແດ່ ຕິດລົດເມືອນຳແດ່ ແລ້ວກໍຈອດເນາະ 100,000 ນອກລະ ຄິດວ່າອັນນັ້ນ ຄິດວ່າອັນນັ້ນລາວຂີ່ກາຍແລ້ວຊິຂໍຂີ່ນຳ ມັນເປັນລົດບໍລິການພໍດີ ຢູ່ວັງວຽງມັນມີລົດແບບນີ້ເນາະ ແບບວ່າລົດສອງແຖວ ແມ່ນ ມັນເປັນແບບວ່າບໍ່ມີແທັກຊີເດ້ ມັນຊິເປັນລົດສອງແຖວນີ້ ເຂົາເຈົ້າຊິຂີ່ອ້ອມເມືອງ ແລ້ວກໍໃຜຢາກໄປໃສກໍຂີ່ເນາະ ແລ້ວເຂົາເຈົ້າກໍໄດ້ຄົນແຄມທາງໄປຄືກັນ ທີ່ມາທາງດຽວກັບເຮົາ ເຂົາເຈົ້າວ່າຄົນ 50 ເອົາຄົນ 50 ໂອເຄ ບໍ່ມີບັນຫາ ເອົາມາເນາະ ຄັນຊັ້ນກໍຍ່າງປະມານເກືອບຊົ່ວໂມງ ບໍ່ຈັກຮອດໂຮງແຮມເນາະ ມັນ 2-3 ໂມງແລ້ວເນາະ ບໍ່ໄຫວເດ້ ຕ້ອງຟ້າວເມືອເດ້ເນາະ ຟິວ ໄດ້ຟິວ FC ຫຼາຍບໍ່ FC ຫຼາຍເນາະ ອັນ ບໍ່ໄດ້ມາປາຕີ້ນຳຊ້ຳ ເຮັດຫຍັງກິນມື້ຄືນ? ປີ້ງກຸ້ງ ປີ້ງປາໝຶກ ໂອ້ຍ ຢາກນອນແລ້ວ ເນາະ ງ່ວງນອນແລ້ວ ຕື່ນເຊົ້າຫຼາຍ ວ່າເຮົາກໍນອນປະມານ 4 ໂມງ ຕື່ນ 8 ໂມງ ລຶ້ງຕື່ນເຊົ້າແດ່ ດຽວນີ້ມັນ ຄັນວ່ານອນຕື່ນສວຍ ຈັ່ງໃດ ແບບມັນນອນກໍບໍ່ພໍຊິຫຼັບເນາະ. ດຽວເຮົາຊິໄປຫາເລາະແຖວໃກ້ໆໂຮງແຮມກ່ອນວ່າມີອີ່ຫຍັງແດ່ ຕ່າງຍ່າງອອກກຳລັງກາຍເນາະ. ວ່າມື້ຄືນນີ້ກະມ່ວນ ມ່ວນ ມ່ວນເມົາ ແມ່ນຫຍັງ ເມົາມື້ຄືນນີ້ ກິນເບຍສະໜັກ ເມົາເປັນເມົາເລີຍ. ນະ ໂຮງແຮມ ຍ່າງອອກໄປທາງນີ້ກະໜ້າຈະມີຮ້ານອີ່ຫຍັງເລັກໆນ້ອຍໆ. ໂອ້ ວັງວຽງ ແຮະ ແຄ່ແນ່ອາກາດບໍ່ເຢັນປານໃດ. ນຸ່ງເສື້ອ ເຢ ເສື້ອໂຕນີ້ຊື້ມາແຕ່ຫວຽດນາມເນາະ ໄປທ່ຽວຫວຽດຕອນປີກາຍ ໄປທ່ຽວໄປເບິ່ງເຄື່ອງແຟຊັ່ນຢູ່ຫັ້ນເນາະ. ໃຜທີ່ກຳລັງເບິ່ງຄລິບນີ້ກະ ໃຜທີ່ບໍ່ທັນໄດ້ເບິ່ງຄລິບເກົ່າເນາະ ພາດຄລິບເກົ່າໆ ກໍລອງເຂົ້າໄປເບິ່ງໄດ້ເດີ. ເຮົາກະອາດຈະເຮັດຄລິບສະໄຕປະມານນີ້ເລີຍເນາະ ເພາະວ່າ ໜຶ່ງ ກໍໄດ້ບັນທຶກຄວາມຊົງຈຳ ສອງ ກໍໄດ້ໃຫ້ທຸກຄົນເຫັນການເຄື່ອນໄຫວຊີວິດຂອງເຮົາເນາະ. ສຳລັບໃຜທີ່ຕິດຕາມ ຢາກຮູ້ວ່າເຮົາເຮັດຫຍັງແຕ່ລະມື້ແຕ່ລະວັນເນາະ ເຮົາກໍຊິອັບເດດຄລິບເລື້ອຍໆເນາະ. ກ່ອນໜ້ານີ້ກໍເຮົາບໍ່ຄ່ອຍໄດ້ແອັກຊັນກັບມັນປານໃດ ເລື່ອງເຮັດຄລິບເນາະ ເຮົາກໍເລີຍຄິດວ່າເຮັດເພງກັບເຮັດຄລິບມັນເຮັດຄວບຄູ່ກັນໄດ້ ເຮົາກໍເລີຍປ່ຽນໃໝ່ ວາງແຜນໃໝ່ວ່າ ເຮັດຄລິບໄປນຳ ຍອດວິວ 40-50 ວິວກໍດີໃຈ 100 ວິວກໍດີໃຈ 1000 ວິວກໍແຮ່ງດີໃຈເນາະ. ຫຼັກໆກໍແມ່ນຢາກໃຫ້ມັນຮອດ 1000 ວິວ 1000 ວິວຄືສຸດຍອດຂອງຂ້ອຍເລີຍໃນການເຮັດຄລິບ. ຈະໄດ້ບັດ ຊ້າຍຂວາ ຂວາຮ້າຍ ຊ້າຍດີ ເອົ້າ ມາທາງຊ້າຍກັນຊະເນາະ. ເຂົ້າເລີຍເນາະ. ຂາຍຈັ່ງໃດ? ຂີດ 30 30 ພັນ. ຂີດໜຶ່ງ ຂີດໜຶ່ງ ເປັນຂີດ ເປັນຂີດ. ເອົາໃຫ້ເຮົາຂີດໜຶ່ງ ເຂົ້າໜຽວ 10 ກັບເຂົ້າໜຽວ ມີແຈ່ວໃຫ້ຢູ່ເນາະ. ໃສ່ຖົງບໍ່? ບໍ່ ກິນນີ້ ສົ້ມຫຍັງນີ້? ສົ້ມໝູ ສົ້ມໝູ ໂອເຄ. ອັນນີ້ລະສົ້ມປາ. ເອົາສົ້ມໝູຫໍ່ໜຶ່ງເນາະ ຝາກໃຫ້ເຮົາ ປະມານຂີດໜຶ່ງ. ນ້ຳດື່ມກາງຕຸກໜຶ່ງເນາະ ເຮັດໃຫ້ເລີຍ. ບໍ່ໝູບໍ່? ບໍ່ໝົກຕິ? ບໍ່ ບໍ່ ກິນດິບແຫຼະ. ໄປຊື້ມາ ຢູ່ເອື້ອຍພີ່ ຈະມາກິນເຂົ້າພີ່. ບໍ່ຕ້ອງຍ່າງໄກເນາະ ບໍ່ຕ້ອງຍ່າງໄກເລີຍ ຍ່າງໃກ້ໆກໍໄດ້ແລ້ວ. ດຽວລ້າງມືກິນເຂົ້າກ່ອນເນາະ. ອາຫານເຊົ້າວັງວຽງ ປີ້ງຊີ້ນ ແຈ່ວ ເຂົ້າໜຽວ ສ່ຳນີ້ກໍເປັນອາຫານເຊົ້າທີ່ເຕີມພະລັງໃຫ້ເຮົາໄດ້ແລ້ວ. ຮ້ານດຽວກັນບໍ່ ຫຼືຈັ່ງໃດນີ້? ຕູ້ນ້ຳໃນຮ້ານນັ້ນບໍ່? ແຕ່ວ່າ ອໍ ປົກກະຕິຄົນເມົາຄ້າງຊິກິນເຂົ້າປອກເຂົ້າປຽກເນາະ ແຕ່ວ່າເຮົາກິນເຂົ້າ. ແຈ່ວນີ້ແຈ່ວໝາກແຄນບໍ່? ເປັນຫື່ນໆ ແຈ່ວໝາກແຄນເນາະ. ມັກ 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 ກິນໄດ້ ແຕ່ວ່າແຈ່ວທີ່ເຮົາມັກທີ່ສຸດນີ້ແມ່ນແຈ່ວໝາກເຂືອ ມັກທີ່ສຸດ. ມີບໍ່? ເອົາ ເອົາ ໂດຍ ມີນຳເຈົ້າເລີຍບໍ່? ແລ້ວມີມາໃຫ້ຢູ່ເນາະ ແຈ່ວໝາກເຂືອ. ເອີ ຕຳແລ້ວ ຕຳຂາຍຫຼືຊິຕຳກິນເອງນະ? ຂາຍແດ່ ກິນແດ່. ແນ່ ຕີໂຊກັບລາວເນາະ ວ່າມັກແຈ່ວໝາກເຂືອ. ຄຸຍກັບແຈ່ວໝາກເຂືອເລີຍເນາະ. ຂອງບໍ່? ເຮົາປິດກ້ອງແລ້ວ ກິນເຂົ້າກັນ. ກິນແລ້ວເນາະທຸກຄົນ ເຮົາກັບມາໂຮງແຮມແລ້ວ. ອໍ ມີແຮງເດ້. ມື້ຄືນນີ້ມາຫ້ອງ ນ້ຳຊິກິນກໍບໍ່ມີເນາະ ຫິວນ້ຳ ນອນເລີຍ ບໍ່ໄດ້ກິນຮອດນ້ຳ. ແຕ່ວ່າຕອນນີ້ກິນແລ້ວເນາະ ດຽວຈັກໜ້ອຍກໍຖ້າທີມງານນັ້ນນີ້ ແລ້ວກໍຕຽມຕົວອອກເດີນທາງກັບ ແລ້ວເຈີກັນຢູ່ວຽງຈັນ. ຕຽມເຄື່ອງເກັບກະເປົາກັບບ້ານກັນເລີຍເນາະ. ກະຕ່າງມາຫຼິ້ນມາທ່ຽວເນາະ ປ້ອມກໍໄດ້ຮອບນີ້ ແລ້ວມາຫຼິ້ນກັບທີມງານແດ່ ແລ້ວກໍຕ່າງມາເປີດຫູເປີດຕາເນາະ. ປົກກະຕິກໍຢູ່ແຕ່ວຽງຫັ້ນ ກໍບໍ່ໄດ້ໄປໃສຫຼາຍເນາະ. ລ່າສຸດກໍເມືອຫ້ວຍເຕົ່າ ເມືອບ້ານ. ເນາະ. ອັດໄດ້ຕົວະ ຮະ? ອັດໄດ້ຕົວະ. ເອີ ຄືເອົາລົງຊະ. ບໍ່ ເອົາເຄື່ອງມາ ອັນນີ້ອີກຕົວໜຶ່ງເດ້. ເອີ ແຫຼະ ຄືຈັ່ງເອົາມິກມາ ພໍແຫ້ງລະບາດນີ້ ເຄື່ອງ ລູກຈັດມາດຽວ ໄອ້ຫ້ອງແຈັກ ເອົາໄປໄວ້ຊື່ຕິ. ເອີ ຢ້ານເດ້. ເອົາແລ້ວເນາະທຸກຄົນເນາະ. ອັນນີ້ບໍ່ເອົາລົງໄປຕິ. ເອົາແລ້ວ ສາຍໄຟ ເອົາອຸປະກອນ ພວກມິກ ພວກກອງເນາະ ປະໄວ້ໃນສາງ. ສາງນີ້ໃຫຍ່ເກີນເຮືອນໂທນີ້. ມິກເນາະ ມິກປະມັນນະວະ ນັ້ນແຫຼະ. ແຕ່ບໍ່ຢູ່ ເອົາໃຫຍ່ເດ້ ໃຫຍ່ເລີຍ ຊຸດໃຫຍ່ຍັງຢູ່ໄດ້. ເຮົາກໍຊິກັບແລ້ວທຸກຄົນເນາະ ຂີ່ລົດຈັກມາ. ກັບ ດຽວຫາຄອນເທັນຖ່າຍໃຫ້ເບິ່ງ ແລ້ວເຈີກັນເດີທຸກຄົນເດີ ບາຍບາຍ.